ກໍຄືມີແຕ່ໝາກປູເປັງກັບເຫຼັກແຫຼມໆໜ້ອຍໜຶ່ງເນາະ ເຫຼັ້ມໜຶ່ງ ເຫຼັກໜຶ່ງ ເຫຼັກແຂງໆ ເປັນການທີ່ວ່າເຮົາຈະເຈາະເຂົ້າໄປໂດຍບໍ່ໃຫ້ໝາກປູເປັງແຕກເນາະ. ລອງມາເບິ່ງນຳກັນວ່າມັນຊິເປັນໄປໄດ້ບໍ່ພີ່ນ້ອງເນາະ. ສຳເລັດເນາະ ແລ້ວຕອນນີ້ເຮົາກໍມີເຫຼັກແຫຼມໆ ຊິແທງ ຢ້ານແຕກ ເບິ່ງນຳກັນເນາະ. ອຸ້ຍ ໄດ້ແທ້ພີ່ນ້ອງ ໄດ້ແທ້ ອຸ້ຍ ໂອ້ຍ ໄດ້ແທ້ໆ ເກັ່ງທີ່ສຸດເລີຍ. ນີ້ເຫັນບໍ່ພີ່ນ້ອງ ເຫັນບໍ່ ເຂົ້າເລີຍ ສອດເລີຍ ບໍ່ແຕກເລີຍພີ່ນ້ອງ ສອດເລີຍ ບໍ່ແຕກເລີຍ. ຖືວ່າຜ່ານ ຜ່ານ ຜ່ານເນາະ ແທງເຂົ້າໄປ ແທງເຂົ້າໄປ ເປັນການສະແດງແບບໃຊ້ຄວາມສາມາດພິເສດເດີພີ່ນ້ອງເດີ. ຖ້າວ່າຜູ້ໃດສົນໃຈຢາກມາຮຽນກໍຮຽນໄດ້ ຊິສອນໃຫ້ຟຣີໆ ແຕ່ວ່າຕ້ອງເປັນຄົນທີ່ວ່າມີຄຸນສົມບັດດີ ແລະ ມີຄວາມຊື່ສັດບໍລິສຸດ. ໂອ້ ຜ່ານໄປເລີຍ. ຊິຖອດເບິ່ງມັນຊິແຕກບໍ່ແຕກ ນີ້ເນາະ ອອກທາງນີ້ ສອດເຂົ້າທາງນີ້ ອອກທາງນີ້ ສອດທາງນີ້ ອອກທາງນີ້ ໂອ້ຍ ມັນຈະແຕກພີ່ນ້ອງ ໂອ້ ສຳເລັດເລີຍ. ມັນແຕກວ່າ ເປັນຂອງແທ້ເລີຍນີ້ພີ່ນ້ອງ ຂອງແທ້ ແບບປອມເດີ ໝາກປຸມເປັງແບບທຳມະຊາດນັ້ນແຫຼະ ຄືເຂົາຂາຍຢູ່ຕະຫຼາດນັ້ນແຫຼະ. ສະບາຍດີພີ່ນ້ອງ. 10 ປີອາບນ້ຳບໍ່ຮູ້ໜາວ, 20 ປີແອວສາວບໍ່ຮູ້ລືມ. ຄົນຫຼາຍຄົນນະ ຫຼາຍຍຸກຫຼາຍສະໄໝ ແລະ ຫຼາຍລຸ້ນ ຢູ່ໃນຊ່ວງລຸ້ນຄວາມຮັກ. ຄົນບາງຄົນເຫັນວ່າຕົນເອງບໍ່ມີຄູ່ບ່າວສາວ, ເປັນຄົນບໍ່ມີຄວາມຮັກ, ບໍ່ມີຄວາມອົບອຸ່ນ, ບໍ່ມີທີ່ປຶກສາ, ບໍ່ມີທີ່ເພິ່ງພາອາໄສ, ບໍ່ມີທີ່ໂອ້ລົມຍາມສຸກ ຫຼື ຍາມທຸກ, ບໍ່ມີຄົນຢູ່ຄຽງຂ້າງ, ບໍ່ຄ່ອຍມີຄົນໃຫ້ກຳລັງໃຈ. ພຽງແຕ່ເທົ່ານັ້ນ, ທ່ານກໍຮູ້ສຶກວ່າຂາດສິ່ງໃດສິ່ງໜຶ່ງ, ຊີວິດບໍ່ເຕີມເຕັມ, ຊີວິດບໍ່ມີຄວາມສຸກ. ແລ້ວໃຫ້ທ່ານລອງໄປເບິ່ງຊີວິດຂອງຄົນຄົນໜຶ່ງ. ຄວາມຈິງຂ້ອຍໄດ້ດຳລົງຊີວິດຢູ່ກັບຄົນຢູ່ໃນຮູບການປະເພດໜຶ່ງທີ່ຂາດຄວາມສຸກ, ຂາດຄວາມອົບອຸ່ນ, ແຕ່ເຂົາເຈົ້າດຳລົງຊີວິດຢູ່ແບບຄົນມີຄວາມສຸກ. ເວລາໃດທີ່ເຂົາມີຄວາມທຸກ ຫຼືວ່າເຂົາຂາດສິ່ງໃດສິ່ງໜຶ່ງນັ້ນ, ເຂົາອາດຈະບໍ່ຄ່ອຍບອກໃຫ້ຜູ້ອື່ນຟັງ, ເຂົາຈະເກັບໄວ້ຢູ່ໃນໃຈ ແລ້ວກະປອບໃຈຕົວເອງຢູ່ສະເໝີ. ວັນໜຶ່ງຂ້ອຍໄດ້ເຫັນຄົນຄົນໜຶ່ງເສຍໃຈ ເພາະຄົນຄົນນັ້ນເກີດມາແລ້ວ ຢູ່ໃນຊ່ວງໄລຍະເວລາໜຶ່ງ ລຸ້ນໜຶ່ງ ໄດ້ຂາດສິ່ງໜຶ່ງໄປ ຄືສິ່ງທີ່ເຮົາຮູ້ນຳກັນວ່າ ພໍ່ແມ່ຄືສິ່ງສຳຄັນ. ຄົນເຮົາຖ້າຂາດພໍ່ກໍປຽບເໝືອນທໍ່ຫັກ, ບໍ່ສາມາດສົ່ງນ້ຳ ຫຼືວ່າຫຼໍ່ລ້ຽງຈາກບ່ອນໜຶ່ງໄປສູ່ຈຸດໜຶ່ງໄດ້. ຄົນຄົນໜຶ່ງຖ້າວ່າຂາດແມ່ໄປ, ຂາດແມ່ກໍເໝືອນກັບວ່າແພຂາດ. ຄົນຄົນໜຶ່ງທີ່ມີແພຂາດ, ນຸ່ງເຄື່ອງຂອງຂາດ, ອາດຈະຂາດຄວາມອົບອຸ່ນ, ຂາດຄວາມໝັ້ນໃຈ ແລະ ມີຄວາມອັບອາຍຢູ່ໃນຕົວເອງ, ແຕ່ຄົນຄົນນັ້ນກໍຍັງເປັນກຳລັງໃຈສູ້ຊີວິດຢູ່ເລື້ອຍມາເນາະ. ສະນັ້ນໃນເວລານີ້ ຂ້ອຍຢາກໃຫ້ຄົນທີ່ມີຄວາມຂາດຫາຍນັ້ນ ທີ່ສະແດງເຫັນວ່າເປັນຕົນ ຢູ່ໃນລາວເຮົາອາດຈະມີວັນບຸນແມ່ຍິງ, ວັນນີ້ເປັນວັນທີ່ສຳຄັນ. ເຮົາຈະເຫັນຫຼາຍຄົນອວຍພອນ, ອວຍພອນອັນປະເສີດໃຫ້ແກ່ຜູ້ເປັນແມ່, ຜູ້ເປັນເອື້ອຍອ້າຍ ຫຼືວ່ານອກຈາກນັ້ນຍັງອວຍພອນໃຫ້ພໍ່ແມ່ພີ່ນ້ອງຜູ້ຄົນຫຼາກຫຼາຍ. ແລ້ວຄົນຄົນໜຶ່ງທີ່ວ່າບໍ່ມີແມ່, ທີ່ວ່າແມ່ເສຍໄປ, ເຂົາໄດ້ເຫັນການປະພຶດ, ການກະທຳ, ການອວຍພອນຂອງຄົນອື່ນ ທັງຫຼາກຫຼາຍຄົນຫັ້ນ, ຄົນໃດກໍອວຍພອນເຖິງແມ່, ຄົນໃດກໍເວົ້າເຖິງແມ່. ແລ້ວຄົນຄົນໜຶ່ງທີ່ເຂົາບໍ່ມີແມ່, ເຂົາກໍຢາກອວຍພອນ, ແຕ່ເຂົາບໍ່ມີແລ້ວ, ເຂົາມີຄວາມຮູ້ສຶກແນວໃດຢູ່ໃນຄວາມຮູ້ສຶກຂອງເຂົາ? ເຂົາອາດຈະມີຄວາມໂສກເສົ້າເຫງົາໝອງ, ບໍ່ຄ່ອຍມີຄວາມສຸກໃນມື້ນັ້ນ. ຫຼັງຈາກນັ້ນເຂົາກໍມີຄວາມສຸກໄປນຳຄົນອື່ນ. ສະນັ້ນວັນນີ້ຂ້ອຍຈະລົບລ້າງຄວາມທຸກ ຫຼືວ່າເພື່ອລະບາຍ ຫຼືວ່າຜ່ອນຄາຍຄວາມທຸກຂອງຄົນສອງຄົນ. ເຖິງວ່າເປັນເດັກກຳພ້າ, ແຕ່ວ່າຂ້ອຍຈະໃຫ້ຄວາມສຸກໃຫ້ເຂົາເຈົ້າ, ໃຫ້ຮອຍຍິ້ມໃຫ້ເຂົາເຈົ້າ, ເພື່ອໃຫ້ເຂົາມີກຳລັງໃຈໃນການດຳລົງຊີວິດໃຫ້ມັນມີຄວາມສຸກຄືກັບຄົນອື່ນ ແລະ ສຸກຫຼາຍກວ່າຄົນອື່ນ. ວັນນີ້ທ່ານຈະໄດ້ເຫັນສອງຄົນນີ້ມີຮອຍຍິ້ມຢ່າງງົດງາມ. ໄປຊົມສຳພາດຕອນໜຶ່ງກ່ອນ. ເຮົາພາກັນມາລະມີ ໜີຈາກວັນທີ່ອ້າຍເປັນ. ບໍ່ເອົາຕິ ຈະນີ້ນະ. ບໍ່ຕ້ອງຫ່ວງແມ່ນກຳລັງຊິແລ້ວແລ້ວເດີ. ຮ້ອງເພງໃສ່ຜູ້ສາວ ເບິ່ງກ້ອງ ເບິ່ງກ້ອງໜ້ອຍໜຶ່ງ ແລ້ວກະ ເຮົາຕັ້ງນັ່ງແລ້ວ ມັນກໍຈະຄັນເຮົາວ່າ ຕົວນີ້ມັນ ນັ່ງນັ້ນແຫຼະ ມີງານແຕ່ງ ງານແຕ່ງກໍນັ່ງ ແລະ ຮອຍຍິ້ມນັ້ນເປັນການສຳພາດເນາະ. ແລ້ວຕອນນີ້ ຮອຍຍິ້ມໃນໂອກາດນັ້ນມັນເປັນແບບໃດ ແລະ ມາຈາກໃສ? ວັນນີ້ຂ້ອຍໄດ້ເຊີໄພໃຫ້ເດັກກຳພ້າສອງຄົນນັ້ນໄດ້ຮ້ອງເພງ ເປັນການຮ້ອງເພງຄູ່ເນາະ, ຮ້ອງເພງຄູ່ ແລ້ວກະເພື່ອການໃຫ້ການຜ່ອນຄາຍ, ອາດຈະເປັນການປົກປັກຮັກສາສິລະປະວັດທະນະທຳກໍວ່າແມ່ນ. ໃນວັນນີ້ຂໍຂອບໃຈທີ່ທ່ານຕິດຕາມຮັບຊົມສອງຄົນນີ້ ແລະ ຂໍຂອບໃຈນຳບົດເພງທີ່ມີບົດເພງມ່ວນໆ ແລະ ງົດງາມໃຫ້ສອງຄົນນີ້ໄດ້ຮ້ອງໄດ້ຟັງ ແລະ ກະ ມີຄວາມສຸກໄປນຳກັນ ແລ້ວກໍພວກເຮົາກໍໄດ້ຟັງໄດ້ເບິ່ງແລ້ວ ເຮົາກໍມີຄວາມສຸກໄປນຳເຂົາ. ສະນັ້ນ ນັກຮ້ອງທີ່ຈະມາຮ້ອງນຳເຂົາເຈົ້ານີ້ເປັນໃຜ ໄປເບິ່ງນຳກັນ. ໄປເລີຍ. ສະບາຍດີ, ນ້ອງຊື່ນາງປັອກກີ້, ປັດຈຸບັນຢູ່ບ້ານດອນໜູນ, ເມືອງໄຊທານີ, ແຂວງນະຄອນຫຼວງວຽງຈັນ. ມື້ນີ້ນ້ອງຊິມາຮ້ອງເພງຄູ່ກັບອ້າຍຄຳຜາຍ. ອ້າວ ຖືວ່ານັກຮ້ອງສະເໜີຕົວມາແລ້ວເນາະ. ປັດຈຸບັນເຮົາເຂົ້າສູ່ບັນຍາກາດສຽງເພງກັນເລີຍ, ໄປຊົມໄດ້ເລີຍ. ແນ່ ພີ່ນ້ອງ ຜ່ານພົ້ນໄປກ່ຽວກັບການຮ້ອງເພງຫຼິ້ນຂອງບ່າວນ້ຳທາ ແລະ ສາວວຽງຈັນ ແລ້ວກະບ່າວມືກີຕາກໍເປັນບ່າວເມືອງວຽງພູຄາ ແລ້ວກະມີຖິ່ນກຳເນີດແຕ່ເມືອງຮຸນ ແຂວງອຸດົມໄຊມາເນາະ. ແລ້ວກະເປັນຈັ່ງໃດນັ້ນ ກໍຂໍຂອບໃຈນຳທ່ານທີ່ຕິດຕາມຮັບຊົມ ແລະ ຮັບຟັງຄລິບຜູ້ຊາຍກຳພ້າສອງຄົນນີ້ເນາະ. ແລ້ວກະເນື່ອງໃນໂອກາດນີ້ກໍແມ່ນ ມື້ນີ້ແມ່ນວັນທີ 4 ເດືອນ 4 ປີ 2021 ຂໍອວຍພອນໃຫ້ບັນດາທ່ານຜູ້ຊົມຈົ່ງມີສຸຂະພາບແຂງແຮງ, ມີພະລັງກາຍ, ມີພະລັງໃຈ ແລະກະມີຄວາມສຸກ, ຄວາມເບີກບານມ່ວນຊື່ນໃນການຫຼິ້ນບຸນສົງການທີ່ຈະມາຮອດໃນມໍ່ໆນີ້ດ້ວຍຄວາມເບີກບານມ່ວນຊື່ນເນາະ ແລະກະມີບັນຍາກາດ ຂໍໃຫ້ທຸກຄົນຈົ່ງມີແຕ່ຄວາມສຸກກາຍສະບາຍໃຈເນາະ ຕະຫຼອດປີຕະຫຼອດໄປ. ຂໍຂອບໃຈ. ສະບາຍດີ.